ບາຍດີທຸກຄົນ, ມື້ນີ້ເຮົາຊິມາຂໍໂທດເຈົ້າຂອງຮ້ານເດີ ເພາະວ່າຜ່ານມາຫັ້ນນະ ເຮົາມາຂໍຄົນອາລະວາດຢູ່ຮ້ານລາວເນາະ. ສຸດແລ້ວນີ້ເຮັດຄລິບໄປຫັ້ນມັນກະແຮງໂພດເນາະ, ຈານກະແຕກເນາະ ເພາະວ່າອັນເຮັດຢູທູບໜຶ່ງກະຈານບິນກັບລູກຄ້າເນາະ. ມື້ນີ້ກະມາຂໍໂທດເພິ່ນເນາະ, ເປັນຍ້ອນອ້າຍອັນນີ້ເນາະ ເພິ່ນເຮັດແຮງໂພດນະ. ເຈົ້ານີ້ແຫຼະ ຍ້ອນ ລາວຫັ້ນແຫຼະເຮັດແຮງໂພດນະ, ເພາະວ່າບອກໃຫ້ຄ່ອຍໆເນາະ ແຕ່ວ່າລາວເຮັດແຮງ. ນ້ຳກິນຫຍັງບໍ່ໄດ້. ດຽວຈັ່ງໃດ ຊິມາຂໍໂທດເອື້ອຍ ຫຼືວ່າພວກເຈົ້າສອງຄົນຊິມາຖຽງກັນເອງ? ມາຂໍໂທດເອື້ອຍ. ເອີ ຄັນຂໍໂທດເອື້ອຍແລ້ວກໍເວົ້າມາ ຈັ່ງໃດ? ລາວນີ້ອັນ ບໍ່ ລາວນີ້ນະເອື້ອຍ ອັນເຂົາບອກວ່າ ບໍ່ນະ ເຈົ້ານະ. ເອົາ ອັນນີ້ຊິມາຜິດກັນແນວນີ້ ລາວກໍກັບໄປ ເສຍຊື່ສຽງຮ້ານຄຸຍເບຍໝົດໄປ. ຄັນມາແລ້ວກໍຊິມາຜິດມາຖຽງກັນແນວນີ້ ລາວກໍຕ້ອງມາຂໍໂທດເອື້ອຍແລ້ວ ຊິເຮັດຈັ່ງຊີ້ນະ. ເຈົ້າ ເຈົ້າຫັ້ນເຮັດຈານແຕກ. ແມ່ນໃຜເປັນຄົນເລີ່ມກ່ອນ ເວົ້າມາ. ນີ້